ນະ ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີຍາມຄ່ຳຄືນເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ທັກທາຍສະບາຍດີກັນຢູ່ເຮືອນຢູ່ຊານ ມື້ນີ້ກໍໄດ້ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດກ່ອນ. ເອົາ ພີ່ນ້ອງເອີຍ ມື້ນີ້ກໍບ່າວລີເນາະ ກັບມາແຕ່ວຽກແຕ່ງານພີ່ນ້ອງ ມາແຕ່ຖ່າຍຄລິບ ຖ່າຍທຳ ບໍ່ໄດ້ຖ່າຍມື້ນີ້ ກະຖ່າຍແຕ່ແມ່ຕູ້ ຖ່າຍແຕ່ເຮືອນແມ່ຕູ້ ຢ້ຽມແມ່ຕູ້ໄປ ແລ້ວກໍພາລູກສາວລົງໄປເລາະຢູ່ຮິມໂຂງເນາະພີ່ນ້ອງເນາະ. ຫຼົງໆລືມໆແຫຼະພີ່ນ້ອງເອີຍ. ກໍບໍ່ໄດ້ອອກວຽກອອກງານ ບ່າວລີກໍໄດ້ ມື້ນີ້ກໍມີແຕ່ພາລູກສາວເພິ່ນລົງໄປຍ່າງເລາະຫຼິ້ນຢູ່ແຄມໂຂງ ບຸນຊ່ວງເຮືອ ເພາະວ່າມັນກະປີໜຶ່ງມີເທື່ອໜຶ່ງ ແລ້ວກະເພິ່ນຈັດກັນຫຼາຍມື້ແລ້ວແຫຼະ ແຕ່ວ່າບໍ່ມີໂອກາດພາລູກສາວໄປ. ມື້ນີ້ມີໂອກາດກໍເລີຍພາເພິ່ນໄປແດ່ຈັກໜ່ອຍພີ່ນ້ອງເອີຍເນາະ ພາເພິ່ນໄປເປີດຫູເປີດຕາ. ວ່າຊ່ວງໜຶ່ງກໍວຸ້ນກັບແມ່ຢູ່ ບ່າວລີກໍໄດ້ເນາະ. ເອົາ ພີ່ນ້ອງ ບ່າວລີກໍຊິມາອັດຄລິບ ມື້ນີ້ກໍມາອັດຄລິບເວົ້າເລື່ອງຫຍັງເນາະ ມາເວົ້າເລື່ອງຫຼາຍເລື່ອງຢູ່ພີ່ນ້ອງເອີຍ ເລື່ອງລະເລັກເລື່ອງລະໜ້ອຍຊະ ຊິມາເລົ່າສູ່ພີ່ສູ່ນ້ອງຟັງພີ່ນ້ອງເອີຍ. ແລ້ວກໍມີຂ່າວດີນຳແດ່ເນາະພີ່ນ້ອງເນາະ ມີຂ່າວດີກະ ແລ້ວຈັ່ງຄ່ອຍໆເວົ້າໄປຫຼາຍໆ ຄ່ອຍໆເວົ້າໄປກ່ອນ. ບ່າວລີມີ ຂໍເວົ້າເລື່ອງແມ່ກ່ອນກໍແລ້ວກັນ ເພາະວ່າແມ່ເພິ່ນນີ້ກະ ພີ່ນ້ອງກໍໃຫ້ຄວາມສົນໃຈ ແລະກໍຕິດຕາມກັນຫຼາຍແຮງ. ທັງແມ່ບ່າວລີນີ້ກະມີຫຼາຍຄົນກໍທັກຖາມເຂົ້າມາ ເປັນແນວໃດຈັ່ງໃດ ບໍ່ໄດ້ເບິ່ງຄລິບແມ່ໄຄລະບໍ່ ຈັ່ງຊັ້ນຈັ່ງຊີ້ຫັ້ນນະ. ກໍຄືບ່າວລີໄດ້ຖ່າຍອັບເດດໃຫ້ພີ່ນ້ອງເບິ່ງໄປແລ້ວ ຊ່ວງມື້ເວັນນີ້ຕອນບ່າຍໆ ໄປຢ້ຽມອາການແມ່ເພິ່ນ ກໍຮູ້ສຶກວ່າເພິ່ນດີຂຶ້ນຫຼາຍ ດີຂຶ້ນຫຼາຍແຮງ ແມ່ເພິ່ນກໍໄດ້ ໜ້າຕາກໍສົດໃສ ແລ້ວກໍກິນເຂົ້າໄດ້ປົກກະຕິ ແຕ່ມັນກໍຍັງບໍ່ຢາກປານໃດຫັ້ນແຫຼະ ເພາະວ່າຄົນປ່ວຍເດ້ ກໍຄ່ອຍໆພັດທະນາຮ່າງກາຍໄປເນາະ. ແລ້ວກໍເລື່ອງກະເພາະລຳໄສ້ອີ່ຫຍັງຕ່າງໆ ເພິ່ນກໍຍັງບໍ່ດີ 100% ແຕ່ວ່າກໍໄຄແດ່ແລ້ວເນາະ. ເບົາຫວານອີ່ຫຍັງຕ່າງໆ ເລືອດລົມອີ່ຫຍັງຕ່າງໆ ກໍຖືວ່າດີຂຶ້ນຫຼາຍ ພີ່ນ້ອງເອີຍເນາະ. ກໍຟັງໄປນຳກັນ ຕິດຕາມເບິ່ງອາການຂອງແມ່ໄປນຳກັນເລື້ອຍໆ ພີ່ນ້ອງເອີຍເນາະ. ເພິ່ນກໍດີຂຶ້ນຫຼາຍເຕີບ ຄືບ່າວລີເວົ້າຫັ້ນແຫຼະ ແຕ່ວ່າກໍຍັງໜ້າເປັນຫ່ວງຢູ່ ຄືໝາກໄຂ່ຫຼັງລາວນີ້ ມີແຕ່ໃຫ້ລາວຄ່ອຍໆກິນອາຫານອ່ອນໆໄປ ແລ້ວກໍກິນຢາຮັກສາໄປ ເພາະວ່າລາວບໍ່ຢາກຟອກໄຕ ຫຼືວ່າໝາກໄຂ່ຫຼັງ ບ້ານເຮົາເອີ້ນໝາກໄຂ່ຫຼັງເນາະ. ກະອາການແມ່ກໍດີຂຶ້ນຫຼາຍເຕີບແລ້ວພີ່ນ້ອງ ຍັງເຫຼືອແຕ່ໝາກໄຂ່ຫຼັງລາວແຫຼະ ທີ່ມັນຍັງບໍ່ ເຮົາກໍຍັງໜ້າເປັນຫ່ວງຢູ່ຫັ້ນນະ. ກໍຟັງໄປເນາະ ແນວອື່ນກໍຖືວ່າໂອເຄ ເຂົ້ານ້ຳຊ້ຳປາ ແລະ ຊ່ວງຫຼັງໆນີ້ມາລາວຢາກອ້ວກ ຢາກຮາກ ບ້ານເຮົາເອີ້ນຢາກຮາກ ແຕ່ວ່າຊ່ວງນີ້ລາວກໍດີຂຶ້ນແລ້ວ ລາວໄດ້ຢາດີ ລາວໄດ້ໝາກກະແຕ້ ໝາກກະແຕ້ບ້ານຝັ່ງໄທເອີ້ນໝາກປິງບໍ ໝາກອິງບິງ ໝາກບິ້ງ ໝາກບິງນີ້ແຫຼະ ມາເຜົາໄຟແລ້ວກະມາແຊ່ນ້ຳກິນ ພີ່ນ້ອງ ກໍຖືວ່າດີຂຶ້ນຫຼາຍເນາະ ສຳລັບອາການແມ່ນີ້ກໍໄດ້ ພີ່ນ້ອງເນາະ. ກະບໍ່ມີຫຍັງຫຼາຍ ມີແຕ່ຕິດຕາມອາການເບິ່ງໄປນຳກັນ. ບ່າວລີຊ່ວງໜຶ່ງກັບບ່າວຕຽງກໍປ້າວຸ້ນແລ່ນໜ້າແລ່ນຫຼັງ ຫຼົບໄປຫຼົບມາ ພີ່ນ້ອງ ຄືພີ່ນ້ອງເຫັນນັ້ນແຫຼະ. ຫຼັກໆກໍແມ່ນບ່າວຕຽງຫັ້ນແຫຼະ ເພິ່ນຢູ່ກັບໝ່ອງເດ້ ເພິ່ນເປັນຄົນຢູ່ເຮືອນນຳແມ່ ລ້ຽງແມ່ ມີຫຍັງກໍໜັກ ບ່າວຕຽງກໍໜັກເຕີບຢູ່ ຍອມຮັບວ່າລາວບໍ່ໄດ້ ແທບຈະວ່າໄດ້ນອນມື້ລະເລັກມື້ລະໜ້ອຍ ພີ່ນ້ອງ ປວດຫົວເນາະ ກໍເຂົ້າໃຈຢູ່ ໂຕນີ້ກໍໄດ້ ທາງແມ່ກໍປ່ວຍໜັກ ແລ້ວກໍບວກກັບລູກເຕົ້າອີກ ທາງບ່າວຕຽງກັບລູກເຕົ້າກໍຍັງນ້ອຍ ແລ້ວມັນ ອໍ ສະວິລຸງຕຸງນັງ ພີ່ນ້ອງເອີຍ ກໍວຸ່ນວາຍຢູ່ ກໍຢ່າລະ ຟັງໄປເບິ່ງເນາະ ຈັ່ງໃດກໍໄດ້ ຈະອົດທົນສູ້ຊົນໄປ ກໍຍັງວ່າໄຄແດ່ແລ້ວ ພີ່ນ້ອງ ລາວວ່າລົງຫຼາຍແດ່ແລ້ວ ເລື່ອງແມ່ກໍໄດ້ເນາະ ກໍຕະຫຼອນໄປຕະຫຼອນມາ ຄືທາງອ້າຍຕຽງເພິ່ນນີ້ກໍ ປາໂທ້ ຍອມຮັບວ່າເພິ່ນດູແລແມ່ໄດ້ດີພີ່ນ້ອງ ບໍ່ແມ່ນວ່າຍ້ອງອ້າຍເຈົ້າຂອງດອກ ບ່າວລີກະ ທາງບ່າວຕຽງນີ້ແບບວ່າຢາຢູ່ໃສດີ ບ່າວຕຽງສັນຫາມາ ຫາມາໃຫ້ທຸກຊອກທຸກມຸມ ເບິດເງິນເປັນແຕ່ວ່າບໍ່ໄດ້ແມ່ນໜ້ອຍໆດະພີ່ນ້ອງ ເບິດຫຼາຍ ທາງບ່າວຕຽງຫາມາໃຫ້ແມ່ ຢາໂຕໃດມັນດີ ເຂົາເຈົ້າໂຄສະນາວ່າໂຕນັ້ນດີ ໂຕນີ້ດີ ກະປຸກລະຫຼາຍໆພັນກະຊື້ມາເນາະ ຊື້ມາເພາະວ່າຢາກໃຫ້ແມ່ດີ ເພາະວ່າຫຼັກໆ ບ່າວຕຽງເປັນຄົນເບິ່ງແຍງແມ່ຕະຫຼອດ ເພາະວ່າບ່າວຕຽງຊິຮູ້ອາການແມ່ເປັນຈັ່ງໃດຈັ່ງໃດ ເພາະວ່າບ່າວຕຽງເປັນຄົນລ້ຽງແມ່ເດ້ ຢູ່ກັບແມ່ຢູ່ກັບໝ່ອງຫັ້ນ ແລ້ວກະບ່າວລີນີ້ແຍກເຮືອນອອກຕ່າງ ບ່າວຕຽງເພິ່ນກໍເບິ່ງແຍງແມ່ໄດ້ດີ ແບບວ່າດີ ດີແຮງນະພີ່ນ້ອງເອີຍ. ເພິ່ນກໍມີຫຍັງເພິ່ນກໍປະຄັບປະຄອງຫາມາໃຫ້ແມ່ກິນຫັ້ນນະ ກໍຊ່ອຍໆກັນພີ່ນ້ອງເອີຍ. ຄືທາງບ່າວລີນີ້ກໍຊ່ອຍແມ່ ກໍຊ່ອຍໄດ້ສ່ຳໜຶ່ງພີ່ນ້ອງເອີຍ ແຕ່ວ່າກໍອ້າຍຕຽງຫັ້ນແຫຼະເປັນຫຼັກ ເພາະວ່າເພິ່ນລ້ຽງແມ່ ຢູ່ກັບແມ່ ຢູ່ກັບໝ່ອງ ກໍຊິອ້າຍຕຽງເປັນເສົາຫຼັກວ່າຊັ້ນຊະ ສຳລັບເບິ່ງແຍງແມ່ພີ່ນ້ອງເອີຍ. ແຕ່ວ່າມີຫຍັງເຮົາກໍແລ່ນຫາກັນຫັ້ນແຫຼະ ເພາະວ່າພີ່ນ້ອງກັນ ມີສອງຄົນນີ້ ບ່າວລີກໍໄດ້ຊ່ອຍກັນເບິ່ງແມ່ພີ່ນ້ອງເອີຍເນາະ. ເອົາ ກໍປະມານນີ້ ແລ້ວກໍເລື່ອງຕໍ່ມາກໍແມ່ນວ່າ ມື້ອື່ນບ່າວລີຊິໄປຮັບນ້ອງເທບ ນ້ອງໂບ ແລ້ວບໍ່ຮູ້ວ່າໃຜຊິມານຳແດ່. ບ່າວຕຽງເພິ່ນ ອັນນ່າ ໃຫ້ບ່າວລີໄປຮັບທາງນ້ອງໆເພິ່ນມາກ່ຽວເຂົ້າ. ບ່າວຕຽງເພິ່ນຊິຈ້າງນ້ອງໆເພິ່ນມາກ່ຽວເຂົ້າມື້ອື່ນເຊົ້າເນາະພີ່ນ້ອງເນາະ. ນ້ອງໂບ ນ້ອງເທບວ່າຊັ້ນ. ກະບໍ່ຮູ້ວ່າຊິມີໃຜມາແດ່ ກະຕິດຕາມເບິ່ງນຳກັນມື້ອື່ນພີ່ນ້ອງເອີຍເນາະ. ແລະທາງບ່າວຕຽງຊິໄປ ໜ້າຈະລົງໄປເອົາສາວນິງບໍ ບໍ່ໝັ້ນໃຈ ເພາະວ່າມື້ອື່ນກໍເປັນວັນຢຸດ ວັນອາທິດເດ້. ສາວນິງລາວກໍມາໄດ້ ສົມມຸດລາວມາກ່ຽວເຂົ້າຫັ້ນນະ ກໍເຫັນເພິ່ນບອກຢູ່ວ່າມີການມີງານກັນ ພໍເຮົາໄປໄດ້ກໍບອກກັນເດີຫັ້ນນະ. ເພິ່ນກໍບໍ່ໄດ້ໄກ ສາວນິງກໍໄດ້ ກໍບ່າວຕຽງໜ້າຈະແລ່ນລົງໄປເອົາບໍ ແນວໃດກໍຈັ່ງວ່າກັນ ເພາະວ່າເຂົ້ານາແມ່ບ່າວລີມັນສຸກແລ້ວ ໃກ້ໆບ້ານນີ້ແຫຼະພີ່ນ້ອງເອີຍເນາະ. ພີ່ນ້ອງກໍໜ້າຊິເຫັນໃນຄລິບອ້າຍຕຽງທີ່ເພິ່ນໄປຖ່າຍທຳໃຫ້ເບິ່ງມື້ນີ້. ເພິ່ນຈ້າງຄົນກ່ຽວເຂົ້າມື້ລະ 150,000 ເດີພີ່ນ້ອງເດີ ມື້ລະ 150,000 ຫຼືວ່າປະມານແສນປາຍ ປະມານ 200 ກວ່າບາດເນາະ. ເກນບ້ານເຮົາມາດຕະຖານຈ້າງກັນຢູ່ປະມານນີ້ພີ່ນ້ອງເອີຍ. ມື້ອື່ນຊິເອົາທີມງານນ້ອງເທບ ຫຼືວ່າທີມງານສາວນິງນຳແດ່ ແຕ່ວ່າສາວນິງນີ້ໜ້າຈະມາຜູ້ດຽວບໍ ຫຼືວ່າຈັ່ງໃດ ກະຕິດຕາມເບິ່ງນຳກັນພີ່ນ້ອງ. ຕອນແລກຢາກເອົານ້ອງພັນ ຢາກເອົານ້ອງພອນ ຢາກເອົານ້ອງລາພອນ ພອນຄຳມານຳແດ່ ແຕ່ວ່າຮູ້ສຶກວ່າຢ້ານເພິ່ນຍາກ ເພາະວ່າເຫັນເພິ່ນໄປກ່ຽວເຂົ້າໄຮ່ເຂົ້າອີ່ຫຍັງຢູ່ພີ່ນ້ອງ ກໍເລີຍວ່າຢ່າຊະ ກໍເລີຍວ່າເອົາເປັນ ບ່າວລີກໍເລີຍແນະນຳອ້າຍຕຽງຄຸຍກັນວ່າ ກະຊັ້ນເອົານ້ອງໂບເປັນຫຍັງ ເພາະວ່ານ້ອງໂບ ບ່າວລີໄປຢ້ຽມເພິ່ນມື້ນັ້ນ ເພິ່ນກໍຫາງານເຮັດຢູ່ຫັ້ນນະ ຫາງານເຮັດຫາງານທຳ ເພິ່ນວ່າບໍ່ມີເງິນຊື້ເຂົ້າໃຫ້ລູກ ຊື້ນົມໃຫ້ລູກ ອັນນັ້ນກໍໄດ້ ກັນຕະກະບາບ ກໍເລີຍວ່າ ບ່າວລີກໍເລີຍຄຸຍກັນວ່າ ກໍຊັ້ນກໍເອົາທີມງານນ້ອງໂບມາກໍຄືຊິໂອເຄ ເພາະວ່າເພິ່ນກໍຢາກໄດ້ງານເຮັດຢູ່ຫັ້ນນະ ທາງນັ້ນກໍໄດ້ ກໍເລີຍວ່າ ເອົ້າ ມື້ອື່ນນີ້ເຈີກັນ ພີ່ນ້ອງເອີຍ ຊິເປັນຈັ່ງໃດເນາະ ຊິເອົານ້ອງເທບມາກ່ຽວເຂົ້າຢູ່ນາຄັ້ງແລກ ເພາະມື້ອື່ນນີ້ກໍເປັນວັນຢຸດຂອງນ້ອງເພິ່ນເນາະ ພີ່ນ້ອງເນາະ. ຄືທາງນ້ອງເທບ ນ້ອງນັ້ນກໍໄດ້ ຖ້າຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ໂຕນີ້ກໍຈັ່ງວ່າກັນພີ່ນ້ອງເອີຍ. ຈິງໆ ມັນກໍຊິເວົ້າຫຼາຍເລື່ອງຢູ່ເນາະ ກໍຊິຕັດມາເລື່ອງນ້ອງພອນ ນ້ອງພັນພີ້ລະບາດນີ້ພີ່ນ້ອງເອີຍເນາະ. ບ່າວລີມີໄດ້ຮັບຂ່າວດີຕື່ມເນາະພີ່ນ້ອງເນາະ ໄດ້ຮັບຂ່າວດີເລື່ອງ ຍັງບໍ່ທັນເວົ້າກັນແລ້ວກັນ ມີຜູ້ໃຫຍ່ໃຈດີເພິ່ນສົ່ງເງິນມາໃຫ້ບ່າວລີກ້ອນໜຶ່ງ ເພິ່ນໃຫ້ບ່າວລີຊື້ອີ່ຫຍັງສັກຢ່າງໜຶ່ງ ຫຼືວ່າເປັນຂອງ ບໍ່ເວົ້າດອກເນາະ ມີແຕ່ມື້ບ່າວລີເອົາໄປໃຫ້ກ່ອນ ຈັ່ງເບິ່ງນຳກັນ ເພາະວ່າມີຜູ້ໃຫຍ່ເພິ່ນສົ່ງເງິນມາໃຫ້ ແລ້ວກະມີໄປໃຫ້ນ້ອງພອນ ນ້ອງລາພອນພ້ອມໄດ໋ ພີ່ນ້ອງເອີຍ ຕຽມໄປເຊີໄພຣໃຫ້ນ້ອງເພິ່ນ ແລ້ວກະຫຼັກໆກະແມ່ນນ້ອງພັນ ມີນ້ອງພອນ ມີນ້ອງພອນຄຳນຳເນາະ ລາພອນ ພອນຄຳນຳ. ກະເປັນຂ່າວດີທີ່ນ້ອງໆເພິ່ນຊິໄດ້ຮັບ ແຕ່ວ່າຍັງບໍ່ທັນຂໍສະເຫຼີຍກັນແລ້ວກັນ ດຽວຖ້າໄປຕິດຕາມເບິ່ງເນາະພີ່ນ້ອງເນາະ. ສຳລັບເຄສນ້ອງພັນ ນ້ອງພອນເຮົາກະຖືວ່າເສັດສົມບູນພີ່ນ້ອງເອີຍເນາະ. ດຽວຊິມີຂ່າວດີຫຍັງກະຈະຈັ່ງໄປຕິດຕາມເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ບ່າວລີຂໍມາເວົ້າລາຍລະອຽດເນາະ ຊີ້ແຈງເລື່ອງເຮືອນນ້ອງພັນໜ້ອຍໜຶ່ງພີ່ນ້ອງເອີຍ. ບ່າວລີເນາະ ລຸງໜວດ ຫຼັກໆເປັນສະພານບຸນໃຫ້ທາງຄອບຄົວນ້ອງພັນເນາະ. ມີອ້າຍຕຽງນຳແດ່ເນາະ ແບ່ງກັນ. ອ້າຍຕຽງກະລ່າສຸດກະຊື້ຕູ້ເຢັນໄປໃຫ້ ຊື້ຕູ້ເຢັນໄປໃຫ້ນ້ອງພອນ ນ້ອງພັນຫັ້ນນະ ແລ້ວກະມອບເງິນຄ່າຊ່າງໃຫ້ບ່າວລີ ແຕ່ວ່າບ່າວລີຈັດແຈງຈ່າຍໃຫ້ຮຽບຮ້ອຍໄປແລ້ວໂຕນະ ໂຕຄ່າຊ່າງ ໂຕອີ່ຫຍັງຕ່າງໆເນາະພີ່ນ້ອງເນາະ. ເອົາ ມີແຕ່ບ່າວລີຢາກມາຊີ້ແຈງເດີພີ່ນ້ອງ ເລື່ອງເຮືອນນ້ອງພັນ ເພາະວ່າແລ້ວເຮືອນແລ້ວຊານແລ້ວກະບ່າວລີຍັງບໍ່ໄດ້ມາອອກມາເວົ້າອີ່ຫຍັງໃຫ້ພີ່ນ້ອງ ໃຫ້ນ້ອງຟັງຕື່ມຢູ່ເນາະ. ຄືຈົບແລ້ວ ຈົບແລ້ວສຳລັບເຮືອນຊານຂອງນ້ອງເພິ່ນ ແຕ່ວ່າກໍຍັງບໍ່ຈົບ ຍັງບໍ່ຈົບ ຍ້ອນວ່າບ່າວລີຍັງຊິມີແນວໄປໃຫ້ເພິ່ນອີກຢູ່ວ່າຊັ້ນຊະ. ອີກມື້ສອງມື້ນີ້ແຫຼະ ຊິເອົາຂຶ້ນໄປໃຫ້ນ້ອງເພິ່ນ. ແຕ່ສຳລັບເລື່ອງເຮືອນ ເລື່ອງການປຸກສ້າງອີ່ຫຍັງຕ່າງໆຫັ້ນ ຖືວ່າຈົບສິ້ນເບິດແລ້ວ. ເງິນນຳບ່າວລີບໍ່ມີ ມີແຕ່ເງິນພໍ່ເພິ່ນສົ່ງມາໃຫ້ໃໝ່ນີ້ແມ່ນຕຽມເປັນວັດຖຸເປັນຂອງໄປໃຫ້ນ້ອງເພິ່ນ ກໍຈັ່ງວ່າກັນອີກເທື່ອໜຶ່ງ ໂຕນັ້ນກໍໄດ້. ແຕ່ວ່າບ່າວລີຊິມາຊີ້ແຈງເລື່ອງການເຮັດເຮືອນເຮັດຊານ ເພາະວ່າຕອນນັ້ນຫັ້ນ ເຄີຍຄຸຍກັບຊ່າງ ເຄີຍລົມກັບຊ່າງເພິ່ນເລື່ອງເທພື້ນ ແລ້ວກະເຮັດຫ້ອງຄົວ ຕໍ່ເຕີມຫ້ອງນ້ຳ ເຮັດໃຫ້ນ້ອງພັນຫັ້ນນະພີ່ນ້ອງເອີຍ. ແຕ່ວ່າບັດນີ້ແລ້ວກະ ທາງຜູ້ໃຫຍ່ເພິ່ນກໍຍັງບໍ່ໄດ້ວ່າແນວໃດ ທາງຜູ້ໃຫຍ່ໃຈດີຜູ້ເພິ່ນທີ່ຊ່ອຍຫັ້ນນະ ແລະເຮົາກໍເລີຍຊິມາຊີ້ແຈງວ່າເຮົາຊິໂຈະໆໄວ້ກ່ອນ ຍັງບໍ່ທັນມີການຕໍ່ເຕີມອີ່ຫຍັງແຕ່ຢ່າງໃດ. ສຳລັບເຄສນ້ອງພັນເດີພີ່ນ້ອງເດີ ເງິນນຳບ່າວລີນະບໍ່ມີ ບໍ່ມີແລ້ວ ກ່ຽວກັບການສ້າງເຮືອນສ້າງຊານອີ່ຫຍັງຕໍ່ໄປ ບໍ່ມີເນາະ. ມີແຕ່ເງິນຄ່າຊ່າງອີ່ຫຍັງກໍບ່າວລີຈ່າຍເບິດແລ້ວ ພໍດີເບິດພໍດີ ໄລ່ເຄາະຂ້ອນໃສ່ ກໍພໍດີຈົບໃຫ້ຄ່າຊ່າງແລ້ວກໍຖືວ່າຈົບ ພີ່ນ້ອງເອີຍເນາະ. ສຳລັບເຄສນ້ອງພັນນີ້ກໍໄດ້ ເລື່ອງຕໍ່ເຕີມອີ່ຫຍັງແນວອື່ນກໍຍັງບໍ່ທັນໄດ້ມີ ພີ່ນ້ອງເອີຍເນາະ. ຖ້າວ່າມີກໍຈັ່ງວ່າກັນ. ເລື່ອງຫຼັກໆນີ້ກໍຄືເຮືອນນີ້ແຫຼະ ເຮືອນທີ່ພັກອາໄສ ແລ້ວກໍພໍໄດ້ໃຫ້ຫຼົບແດດຫຼົບຝົນ. ແຕ່ກໍຕໍ່ມາກໍຄືເປັນ ຖ້າຫຼັກໆທີ່ເຮົາຊ່ອຍມາແຕ່ກ່ອນກໍຄືແມ່ນເທພື້ນ ແລ້ວກໍຫ້ອງຄົວ ພີ່ນ້ອງເອີຍ. ຖາມວ່າຈຳເປັນບໍ່ ກະຈຳເປັນຢູ່ ແຕ່ວ່າຖ້າບໍ່ມີກະເພິ່ນກະໃຊ້ໝ່ອງອື່ນກະໄດ້ ເຮັດເຮືອນຄົວເຮືອນຫຍັງກະໃຊ້ເຮືອນຄົວຂອງແມ່ຕູ້ໄປກ່ອນກະໄດ້ ບໍ່ມີບັນຫາໂຕນະ ພີ່ນ້ອງເອີຍ. ແຕ່ວ່າຖ້າມີກະດີ ມັນກະເຮັດໃຫ້ມັນສະດວກສະບາຍຂຶ້ນ ຫ້ອງຄົວບໍ່ ເທພື້ນບໍ່ ມັນກະ ເພິ່ນກະນັ່ງຫຼິ້ນອີ່ຫຍັງໄດ້ຫັ້ນນະ. ແຕ່ວ່າຖ້າບໍ່ມີ ເຮົາກະຢູ່ໄດ້ລະ ເຮືອນສ່ຳນັ້ນກະໂອເຄລະ ບໍ່ມີບັນຫາຫຍັງເນາະ ພີ່ນ້ອງເອີຍ. ສຳລັບເຄສນ້ອງພັນນີ້ກະ ຄືພໍ່ແມ່ພີ່ນ້ອງ ປ້າເຈົ້າ ຍ້ອງຫຼາຍແຮງ ພີ່ນ້ອງເອີຍ ຍ້ອງສີມືຊ່າງເພິ່ນ ແລ້ວກະຍ້ອງແບບເຮືອນວ່າອອກມາໄດ້ສວຍງາມແຮງ ຮູ້ສຶກວ່າແໜ້ນໜາ. ແມ້ແຕ່ບ່າວລີເອງກໍມັກໄດ໋ພີ່ນ້ອງ ຄັກ. ແມ້ແຕ່ເຮົາໄປເບິ່ງໂທນສີອີ່ຫຍັງຕ່າງໆ ມັນກໍເຂົ້າກັນ ລັອກເຂົ້າລັອກເຂົ້າລອຍມັນຫັ້ນນະ ເຂົ້າກັນເບິດເລີຍພີ່ນ້ອງ. ຄັກ ຄັກແຮງ ເຮືອນນ້ອງພັນ ຍອມຮັບຢູ່ພີ່ນ້ອງ ງາມແຮງ ຄັກເນາະ. ທີມງານກໍຍ້ອງ ໃຜກໍຍ້ອງວ່າ ໂອ້ໂຫ ຄັກແຮງເນາະ ບໍ່ມີໝ່ອງຕິວ່າຊັ້ນ ພີ່ນ້ອງເອີຍ. ພີ່ນ້ອງຫຼາຍຄົນກໍ ໂອ້ ຊ່າງລຸ້ນນີ້ສຸດຍອດວ່າຊັ້ນເນາະ. ຄືເປັນຄວາມດຳລິຂອງບ່າວລີຫັ້ນແຫຼະ ແບບ ນຶກເຫັນທາງອ້າຍອາດ ທາງທີມງານເພິ່ນ ແບບເພິ່ນກະຮູ້ສຶກວ່າເພິ່ນກະເວົ້າກັນງ່າຍຫັ້ນນະ ແລ້ວກະຢາກຊ່ອຍ ຢາກໃຫ້ອ້າຍອາດລາວມີລາຍໄດ້ ເພາະອ້າຍອາດລາວກະເປັນຄົນພິການ ແລ້ວກະພໍໄດ້ອາໄສຊ່າງເປັນ ທີ່ເພິ່ນເປັນພີ່ນ້ອງກັນຫັ້ນ ພໍໄດ້ໄປເຮັດນຳກັນ ກະຈັ່ງໄດ້ຫັ້ນນະ. ຖ້າລາວລຳພັງໂດຍທີ່ລາວໄປເອງນີ້ ກະຄືຊິບໍ່ມີໃຜຈ້າງລາວ. ກໍເລີຍວ່າເຫັນແລ້ວກໍ ໂອ້ຍ ກະບະ ບ່າວລີກໍບໍ່ໄດ້ຄິດວ່າສີມືເພິ່ນຊິອອກມາງາມປານນີ້ເດ້ພີ່ນ້ອງ. ເພິ່ນເຮັດແລ້ວກໍ ໂອ້ ຄັກອີ່ຫຼີ ຍອດຢ້ຽມເລີຍ. ອ້າຍຊ່າງເຮົາເຮັດນະ ຖືວ່າໂອເຄ ງາມຫຼາຍເນາະ ພີ່ນ້ອງເນາະ. ພີ່ນ້ອງບອກວ່າຄ່າສ້າງເຮືອນນ້ອງພັນຫັ້ນ ສະຫຼຸບວ່າ 16 ລ້ານ ຢາກເວົ້າແບບນີ້ພີ່ນ້ອງ ຄ່າສ້າງເຮືອນນ້ອງພັນຫັ້ນ ຄ່າສ້າງອີ່ຫຼີຫັ້ນ 16 ລ້ານຖ້ວນ. ບ່າວລີໄດ້ຄຸຍກັນໄວ້ແລ້ວຕັ້ງແຕ່ຕົ້ນ 16 ລ້ານ. ແຕ່ວ່າພີ່ນ້ອງວ່າ ເອົ້າ ບັງຄືວ່າເຫັນລຸງໜວດໃຫ້ອີກຄົນລະລ້ານ. ແລ້ວບ່າວລີໄດ້ຄຸຍກັບທີມງານມື້ນັ້ນ ເພິ່ນບອກວ່າຄົນລະລ້ານຫັ້ນແມ່ນຜູ້ໃຫຍ່ເພິ່ນໃຫ້ເປັນກຳລັງໃຈຕ່າງຫາກໂຕນະເນາະ. ແຕ່ວ່າບ່າວລີຍັງບໍ່ໄດ້ຄຸຍກັບລຸງໜວດນະ ກໍບໍ່ໄດ້ຖາມຫັ້ນນະ. ໄດ້ຍິນວ່າທີມງານວ່າແນວນັ້ນ ທາງລຸງໜວດນະ ມີຜູ້ໃຫຍ່ໃຈດີເພິ່ນມອບໃຫ້ຊ່າງຫັ້ນພິເສດຄົນລະ 1 ລ້ານກີບເນາະ ເພິ່ນໃຫ້ພິເສດຕ່າງຫາກ ກໍເລີຍເຂົ້າ ກໍຊິໄດ້ລວມກັນກໍເປັນ 19 ລ້ານເນາະ ພີ່ນ້ອງເນາະ. ເພິ່ນເຫັນວ່າຊ່າງຫັ້ນເຮັດງານດີຫຍັງຕ່າງໆ ເພິ່ນກໍຢາກມີນ້ຳຈິດນ້ຳໃຈໃຫ້ຫັ້ນນະ. ແຕ່ວ່າເງິນນຳບ່າວລີມັນກໍຖືວ່າໃຫ້ ກໍພໍດີຄ່າຊ່າງເລີຍ ຫັກອີ່ຫຍັງຕ່າງໆອອກເບິດແລ້ວກໍໄດ້ ໄລ່ເບິ່ງມັນກໍພໍດີໃຫ້ຄ່າຊ່າງ ເງິນນຳບ່າວລີກໍໄດ້ ກໍເລີຍບໍ່ໄດ້ມີລາງວັນອີ່ຫຍັງໃຫ້ເພິ່ນ. ແຕ່ວ່າກໍລ້ຽງຫັ້ນລ້ຽງນີ້ກໍຕະຫຼອດດອກນະ ເຮົາຊື້ໃຫ້ກິນກໍປະຈຳ ພີ່ນ້ອງເອີຍ. ແຕ່ວ່າເລື່ອງຕິບເລື່ອງຫຍັງນີ້ກໍບໍ່ທັນມີໃຫ້ ບ່າວລີກໍໄດ້ໃຫ້ຊ່າງເພິ່ນ ກໍມີແຕ່ໃຫ້ສ່ຳງົບທີ່ມີຫັ້ນແຫຼະເນາະ. ກໍເລື່ອງຄ່າຊ່າງແມ່ນ 16 ລ້ານເດີພີ່ນ້ອງເດີ. ເລື່ອງເຮັດເຮືອນໃຫ້ລາວຫັ້ນ ບາງຄົນກໍ ໂອ້ຍ ຖືກແຮງ ພໍຈ້າງວ່າຊັ້ນເນາະ. ກະປະມານນີ້ລະ ເຮົາຈ້າງຢູ່ເຊໂປນກໍໄດ້ພີ່ນ້ອງ ຢູ່ເຊໂປນນະ 15 ລ້ານ ເຮົາຈ້າງຂະໜາດເຮືອນປະມານນີ້ 15 ລ້ານກີບ. ແຕ່ວ່າອັນນີ້ລາວເອງກະຮູ້ຢູ່ວ່າມັນບໍ່ໄດ້ແພງປານໃດ ລາວກະຢາກເຮັດ ຕ່າງບໍ່ມີງານເຮັດ ແລ້ວກໍຕ່າງຊ່ອຍໆກັນໄປ ຕາມທີ່ລາວເວົ້າ. ທາງອ້າຍອາດກັບທີມເພິ່ນກໍໄດ້ ເພິ່ນກໍເວົ້າງ່າຍ ນອນຢູ່ໃສກໍໄດ້ເນາະ ທີມຊ່າງເຮົານີ້ກໍໄດ້ ບໍ່ມີບັນຫາອີ່ຫຍັງພີ່ນ້ອງເອີຍ ກໍເວົ້າກັນງ່າຍໆ ແຕ່ວ່າສີມືກໍໂອເຄ ໂອເຄຫຼາຍ ຕາມບ່າວລີເບິ່ງກໍໄດ້ພີ່ນ້ອງເອີຍເນາະ. ມີແຕ່ໃຜສົນໃຈກໍຕິດຕໍ່ມາໄດ້ເດີ ບ່າວລີແຈກໄປແລ້ວເບີມື້ນະ ເບີອ້າຍຊ່າງລາວ ເບີລຸງອາດຫັ້ນແຫຼະ ວ່າໃຜຢາກຕິດຕໍ່ລາວໄປເຮັດເຮືອນຢູ່ໃສກໍບອກເດີ ໄດ້ເບິດ ຮັບເຮັດທັງເຮືອນດິນ ເຮືອນອີ່ຫຍັງຕ່າງໆ ໄດ້ເບິດເລີຍພີ່ນ້ອງເອີຍເນາະ. ງົບປະມານການກໍ່ສ້າງ ຈັກຊິເບິດເທົ່າໃດ ຄັນວ່າຊິໄລ່ຄັກແນ່ກໍຕ້ອງມາລວມກັບລຸງໜວດອີກ ເພາະວ່ານຳບ່າວລີມັນມີບໍ່ຫຼາຍ ມັນບໍ່ມີບໍ່ຫຼາຍດອກ ມີຄົນລະເຄິ່ງປະກັບລຸງໜວດນະ. ງົບເຮັດເຮືອນນ້ອງພັນນະພີ່ນ້ອງເອີຍ ກະຊິຕົກຢູ່ ເບິ່ງເດີ ນຳບ່າວລີນີ້ ພໍ່ເພິ່ນສົ່ງມາ 21 ລ້ານ ພໍດີເປັນ 30 ລ້ານ ລວມກັບບ່າວຕຽງອີກ 2 ລ້ານ 32 ລ້ານ 32 ລ້ານ 33 32 33 ລ້ານຊະໄປ ນຳບ່າວລີ ສະເພາະນຳບ່າວລີນີ້ 33 ລ້ານ ລວມທັງຄ່າຊ່າງອີ່ຫຍັງເບິດເລີຍ 33 ລ້ານ ແລ້ວບໍ່ຮູ້ວ່ານຳລຸງໜວດອີກເທົ່າໃດ. ນຳລຸງໜວດນີ້ກໍ ໂອ້ ຫຼາຍເຕີບ ລາວເປັນຄົນສັ່ງໄມ້ສັ່ງຕອກ 33 ລ້ານ ຖ້ານຳລຸງໜວດອີກປະມານໄດ້ບໍ່ 40 ລ້ານ ປະມານ 70 ລ້ານ ເຮັດເຮືອນນ້ອງພັນນີ້ 70 ລ້ານ ຫຼື 80 ລ້ານ ບໍ່ໝັ້ນໃຈ ອັນນີ້ຄ່າວໆໄປຊື່ໆ ນຳລຸງໜວດບໍ່ຮູ້ວ່າເບິດເທົ່າໃດນະພີ່ນ້ອງ ປະມານແສນກວ່າບາດ ແສນໜ້ອຍໆ ແສນປາຍ ເຮັດເຮືອນນ້ອງພັນນະ ກໍຖືວ່າງົບບໍ່ບານປາຍເນາະ ເພາະວ່າເຮົາເຮັດເຮືອນດິນປະມານ 300,000 ປາຍ ຫາ 400,000 ບາດພຸ້ນເດ້ພີ່ນ້ອງ ເຮືອນຫຼັງໜຶ່ງນະ ກໍແລ້ວແຕ່ຄ່າຊ່າງຖືກ ຄ່າຊ່າງແພງອີກ ແຕ່ວ່າອັນນີ້ເຮົາໄດ້ຄ່າຊ່າງເພິ່ນບໍ່ແຮງປານໃດ ກໍຖືວ່າໂອເຄ ໄດ້ອອກມາປະມານນີ້ພີ່ນ້ອງເອີຍ ກໍປະມານນັ້ນແຫຼະ. ແມ່ນພີ່ນ້ອງສົງໄສວ່າເຮັດສ່ຳເຮືອນນ້ອງພັນນີ້ເບິດເທົ່າໃດ ປະມານແສນປາຍໆ ແສນໜ້ອຍໆ ພີ່ນ້ອງ. ອັນນີ້ກໍຂຶ້ນຢູ່ກັບພັດສະດຸທີ່ເຮົາໃຊ້ ກັບຄ່າເຄື່ອງທີ່ເຮົາໃຊ້ ກັບຄ່າຊ່າງທີ່ມັນຖືກມັນແພງອີກ ພີ່ນ້ອງ ກໍບວກລົບກັນຢູ່ໃນຫັ້ນເນາະ ປະມານແສນປາຍ 70 ລ້ານຫາ 80 ລ້ານ ປະມານນີ້ແຫຼະ ໜ້າຈະພໍໄດ້ຢູ່. ອັນນີ້ກໍກະຄ່າວໆເດີພີ່ນ້ອງ ຊິເປະເລີຍກໍບໍ່ໄດ້ ບ່າວລີກະຄ່າວໆ ຍັງບໍ່ໄດ້ຖາມລຸງໜວດອີກເທື່ອໜຶ່ງວ່າປະມານໃດພີ່ນ້ອງເອີຍ. ກະຍິນດີ ປຶ້ມປີຕິນຳເນາະ ທາງບ່າວລີກະຖືວ່າໂອເຄແລ້ວ ທາງເຮືອນນ້ອງພັນກະເປັນຄວາມປາດຖະໜາຂອງບ່າວລີຕັ້ງແຕ່ແລກໆ ເພາະວ່າຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານ. ບ່າວລີເປັນຄົນຍື່ນມືເປີດສົມທົບໃຫ້ນ້ອງພັນ ເພາະວ່າ ມີເງິນຂອງແມ່ບຸນທະວີ ຂອງຜູ້ໃຫຍ່ໃຈດີເພິ່ນຝາກໄວ້ແຕ່ກ່ອນ ເພິ່ນຝາກໄວ້ພໍເປັນປີປາຍແຫຼະ ຝາກໄວ້ 3000 ກວ່າບາດນີ້ແຫຼະ ກໍເລີຍບ່າວລີ ກໍເລີຍເພິ່ນງຽບໆເລີຍ ກໍເລີຍວ່າໃນເມື່ອວ່າເພິ່ນບໍ່ຕິດຕໍ່ຫຍັງມາ ບ່າວລີຕິດຕໍ່ກັບກໍບໍ່ໄດ້ ກໍເລີຍວ່າເອົາມາເປີດສົມທົບຊ່ອຍນ້ອງພັນຊະ ກໍເລີຍວ່າໄດ້ເປັນທີ່ມາທີ່ໄປຂອງຜູ້ໃຫຍ່ໃຈດີ ເພິ່ນກໍເຫັນຝາກມາເທື່ອລະຜູ້ລະເລັກຜູ້ລະໜ້ອຍເນາະ ພີ່ນ້ອງເນາະ. ຜູ້ໃຫຍ່ໃຈດີມີຫຼາຍທ່ານແຮງ ທາງເຮືອນນ້ອງພັນກະ ທາງບ່າວລີນີ້ກໍເບິ່ງເດີ ຊິໄລ່ໃຫ້ເບິ່ງ ມີພໍ່ເພິ່ນ ມີພໍ່ສອງຄົນເບາະ ແລ້ວກໍມີອ້າຍຢູ່ຝັ່ງໄທອີກ ສອງ ສາມ ສີ່ທ່ານ ຫ້າທ່ານ ວ່າທາງບ່າວລີກະລວມໆກັນຫັ້ນນະ ພີ່ນ້ອງເອີຍ. ທາງລຸງໜວດອີກກໍບໍ່ຮູ້ວ່າຈັກທ່ານ ແຕ່ກໍຊິໜ້ອຍກວ່າເຮືອນນ້ອງພອນເນາະ. ເຮືອນນ້ອງພອນຫຼາຍແຮງ ເຮືອນນ້ອງພອນນີ້ ປາດໂທ້ ຜູ້ໃຫຍ່ໃຈດີທາງທຸກສາລະທິດ ສົ່ງມາສົມທົບກັນ ຜູ້ເລັກຜູ້ນ້ອຍ ທາງນັ້ນກໍຫຼາຍ ພີ່ນ້ອງເອີຍເນາະ. ເອົາ ກໍຊິປະມານນີ້ແຫຼະ ພີ່ນ້ອງເອີຍ ບ່າວລີກະມາເລົ່າເລື່ອງລາວຕ່າງໆ ພີ່ນ້ອງເອີຍ ສູ່ພີ່ສູ່ນ້ອງຟັງ ພີ່ນ້ອງເອີຍເນາະ. ກະມີຂ່າວດີມາແຈ້ງພີ່ແຈ້ງນ້ອງ ຊິມີແນວໄປໃຫ້ນ້ອງພັນ ແລ້ວກະຊິມີແນວໄປໃຫ້ນ້ອງພອນ ພອນຄຳນຳແດ່ ພີ່ນ້ອງເອີຍ ແຕ່ວ່າກະຍັງບໍ່ທັນບອກເນາະ. ແລ້ວກະມື້ອື່ນບ່າວລີຊິໄປຮັບທີມງານມາກ່ຽວເຂົ້າ ຕິດຕາມເດີພີ່ນ້ອງເດີ ຕິດຕາມນຳກັນ. ແລ້ວກະເລື່ອງແມ່ກໍໂອເຄຂຶ້ນແລ້ວພີ່ນ້ອງ ແລ້ວກະທາງນ້ອງບຸນທະວີນຳແດ່ ທາງນັ້ນກະນ້ອງບຸນທະວີ ນ້ອງສາຍຟ້າ ຫຼາຍຄົນກໍ ໂອ້ ເປັນຫ່ວງ ສົ່ງມາອຶກທຶກນຶກນອງຢູ່ ພີ່ນ້ອງ ກໍຈັກຊິເຮັດຈັ່ງໃດ ບ່າວລີກໍໄດ້ ກໍໄປຢ້ຽມເພິ່ນຢູ່ ອັນນັ້ນກະຊື້ອີ່ຫຍັງຕ່າງໆໄປຝາກເພິ່ນຢູ່. ລ່າສຸດນີ້ກໍຄືເຫັນບ່າວຕຽງໄປເນາະ ເຫັນບ່າວຕຽງໄປ ເຫັນຊື້ເຂົ້າໄປໃຫ້ທາງນ້ອງບຸນທະວີ ນ້ອງສາຍຟ້າ ອັນນັ້ນກໍໄດ້ ເພິ່ນກໍຢູ່ກັນສອງອ້າຍນ້ອງຫັ້ນແຫຼະ ພີ່ນ້ອງ. ບາງທີໄປກໍບໍ່ເຫັນນ້ອງບຸນທະວີ ເພາະເພິ່ນເຂົ້າໄປໃນບ້ານ ແຕ່ວ່າບາງທີໄປກໍເພິ່ນໄປຫາປາ ໃສ່ເບັດປູເບັດປາ ວ່າຊັ້ນ ຕາມທີ່ບ່າວລີໄດ້ໄປຄຸຍນຳນ້ອງສາຍຟ້າ ເພິ່ນກໍຫາຢູ່ຫາກິນຕາມພາສາບ້ານນອກຄອກນາເຮົາຫັ້ນແຫຼະ ພີ່ນ້ອງເອີຍ. ນ້ອງບຸນທະວີ ນ້ອງສາຍຟ້າກໍໄດ້ ແຕ່ກໍບາບນ້ອງໆເພິ່ນຢູ່ ບ່າວລີເຫັນແລ້ວກໍໄດ້ເນາະ ພີ່ນ້ອງເນາະ. ເອົາ ກໍຊິປະມານນີ້ແຫຼະ ພີ່ນ້ອງເອີຍ ເລື່ອງລາວທີ່ມັນເກີດຂຶ້ນ ກໍຈິງໆກໍຫຼາຍເລື່ອງຢູ່ ຄັນຊິເວົ້າໄປແລ້ວກໍ ແຕ່ວ່າບໍ່ໄຫວລະ ງ່ວງແຮງ ພີ່ນ້ອງ ເລີ່ມຈະງ່ວງລະ ວອຍໆມາລະ. ມື້ອື່ນຊິຕື່ນເຊົ້າອີກ ແນວໃດກໍຂໍຂອບໃຈຫຼາຍໆເດີເນາະ ຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ ທີ່ຊົດຊ່ອຍເຄສນ້ອງພັນ ແລ້ວກໍອີກຫຼາຍໆເຄສຈົນສຳເລັດເສັດສິ້ນເນາະ. ຂໍຂອບໃຈເປັນຢ່າງສູງ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ລ່ຳລວຍ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ ເຮັງໆປັງໆ ຢູ່ດີມີແຮງເດີ ສາທຸ ພີ່ນ້ອງເອີຍເນາະ. ໄປກ່ອນ ບາຍບາຍ ໄວ້ເຈີກັນໃໝ່ເນາະ ໂດຍ.